ເອົາເລີຍ. ໂອເຄ ມື້ນີ້ນະ ມີຄວາມຮູ້ສຶກດີໃຈມື້ນີ້ນະ ເພາະວ່າມີພີ່ນ້ອງ ແລ້ວກໍໝູ່ພໍ່ເຊຍມາແຕ່ USA ແລ້ວກໍມີລຸງໃຫຍ່ມາແຕ່ SA ເນາະ USA ເນາະ. ແຕ່ວ່າເວົ້າບໍ່ຖືກກໍບໍ່ວ່າກັນເດີ ເພາະວ່າຫຼາຍຈອກແລ້ວ. ມາຢາກມາສຳພາດຫຼານສາວນີ້ໜ້ອຍໜຶ່ງວ່າມີຄວາມຮູ້ສຶກຈັ່ງໃດມາແກ້ປັນຍາ ມາກິນເຂົ້າຊຸມກັນໃນມື້ນີ້ນະ ເຂົ້າສາມັກຄີ ແລ້ວກໍມີສ່ຽວມາຕັ້ງແຕ່ຢູ່ລາວີເຊຍ ເວົ້າບໍ່ເປັນເດ້ພາສາອັງກິດ ຟີລາເດລເຟຍ. ຊ່ອຍໆກັນເດີ. ແລ້ວກໍມີຫຍັງສົນໃຈຢາກມາເມືອງລາວກໍຍິນດີຕ້ອນຮັບ ພາຫຼິ້ນພາທ່ຽວໄດ້. ແຕ່ວ່າບ້ານເຮົາກໍມີຫຼາຍເບຍຢູ່ ເບຍຈິງໃຈ. ເບຍຈິງໃຈແມ່ນເບຍຫຍັງ? ເບຍຈິງໃຈຫວາ ເບຍລາວ. ໂອເຄ. ຄົນລາວຈິງໃຈ. It's okay. ຄົນລາວໄດ້ລະ ຄົນລາວຈິງໃຈບໍ່? ຄົນລາວຈິງໃຈບໍ່? ຢູ່ ບໍ່ແມ່ນ ຄົນລາວຢູ່ປະເທດລາວຈິງໃຈເບິດ ແຕ່ວ່າຄົນລາວຢູ່ອາເມລິກາຈິງໃຈບໍ່? ຈິງໃຈເບິດ ຈິງໃຈເບິດ. ຢູ່ອາເມລິກາກໍເປັນຄົນລາວຄືກັນ ເພາະວ່າເຮົາບໍ່ເປັນຄົນຂາວເດ້ເນາະ. ຄົນຂາວກໍຈິງໃຈຄືກັນ ຄັນຊັ້ນບໍ່ໄປຢູ່ບ້ານເຂົາເຈົ້າໄດ້ ໃສ່ປາກ ໃສ່ປາກ. ໂອ້ ໂຊນີ້ໃສ່ປາກ. ອັນນະ ເຮົາເວົ້າຍົກເບຍນຳພ້ອມເນາະ. ໂອ້ຍ ເບຍຄົນລາວ. ໂອ້ ມື້ນີ້ກໍຂອບມຸກຂອບໃຈເດີ. ອັນມື້ນີ້ຢູທູບເພິ່ນກໍລົງມາຢ້ຽມຢາມແກ້ງປາຍ່າງ ຢູທູບເບີຫວາ? ແມ່ນ ມີອ້າຍວີເພິ່ນມາແຕ່ອາເມລິກາມາຢ້ຽມມາຢາມ ເພິ່ນຈະມາຖາມວ່າ ອັນນ່າ ເມືອງລາວເຮົານີ້ເປັນແນວໃດ ຊ່ວງໄລຍະນີ້ຮ້ອນຫຼາຍບໍ່? ໂອ້ ງາມຫຼາຍ ສວນ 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 ສວນ. ຍົກມາ ກໍຜູ້ເວົ້າໄມກໍກິນໄດ້ຢູ່ຕິ. ສຸດຍອດ ສຸດຍອດ. ອັນໄປ ຢາກໃຫ້ໄປຊົມໜ້າບ້ານໜ້ອຍໜຶ່ງ. ໂອ້ ແຊບເນາະນີ້. ອັນນີ້ແມ່ນສະຖານທີ່ບ້ານແກ້ງປາຍ່າງເນາະ ນີ້ເນາະ. ກໍມີອັນເລັກໆນ້ອຍໆ ທຳມະຊາດບ້ານເຮົາງາມຫຼາຍ. ອາກາດເຢັນ ຄັນຍາມຮ້ອນນີ້ກໍຮ້ອນຢູ່ ແຕ່ກໍບໍ່ເຖິງວ່າກັນຂັ້ນຮ້ອນ. ແຕ່ວ່າບັນຍາກາດເຮົາມັນມີທຳມະຊາດເນາະ ທຳມະຊາດ. ແຕ່ວ່າຂອບມຸກຂອບໃຈນຳອ້າຍເພິ່ນມາຢ້ຽມຢາມໃນເມືອງຫາດຊາຍຟອງເຮົາເນາະ. ມື້ນີ້ກໍເປັນຄັ້ງແລກເດ້ນີ້ ຄັ້ງແລກເດ້ທີ່ໄດ້ ຢູ່ແກ້ງປາຍ່າງບໍ? ແມ່ນລະ ແມ່ນ. ຢູ່ແກ້ງປາຍ່າງ ເມືອງຫາດຊາຍຟອງເນາະ. ແມ່ນ. ເຮືອນເພິ່ນກໍຫຼູຫຼາດີເນາະ. ເຈົ້າ. ກໍມີລົດສອງສາມຄັນພຸ້ນເດ້ ເພິ່ນກໍໄດ້. ແມ່ນລະ ແມ່ນລະ ມີຫຍັງກໍມາຢ້ຽມຢາມມາແວ່ໄດ້. ຮ້ານອາຫານນ້ຳພຸຮ່ອມ 7 ຈາກເສັ້ນທາງຈິນາຍໂມ້ມາປະມານຈັກກີ່ຮ້ອຍແມັດ ເຂົ້າມາແລ້ວກໍພຸ້ນແຫຼະ ຊິເลื้ອຍໄປທາງບ້ານຫ້ອມຖິ່ນເພຍພຸ້ນແຫຼະ. ແຕ່ວ່າຕ້ອງຮອດຈຸດເຮົານີ້ກ່ອນເນາະ. ຖ້າວ່າໃຜຍິນດີເຂົ້າມາຊົມນຳແຖວເມືອງຫາດຊາຍຟອງ ເຮົາຈະມີວັດງາມໆຫຼາຍວັດ ໃຫ້ແວະເບິ່ງແວະຊົມເນາະ. ອັນນີ້ມັນເປັນເຮືອນຂອງເຮົາເອງ ເພາະວ່າອ້າຍພີເພິ່ນມາຢ້ຽມຢາມໜ້ອຍໜຶ່ງ ເພິ່ນຢາກມາສຳພາດເຮົາໜ້ອຍໜຶ່ງ. ມີສອງຜົວເມຍເພິ່ນມາຈາກຟີລາເດລເຟຍເນາະ. Yeah. ມາຈາກຟີລາເດລເຟຍ ຈາກເມືອງສະຫະລັດອາເມລິກາເນາະ. Yeah ແມ່ນ. ເພິ່ນວ່າ ໄດ້ຍິນເພິ່ນວ່າເພິ່ນຊິເມືອວັນທີ 6 ເດືອນໜ້າ. ເພິ່ນມາຢ້ຽມຢາມປະເທດລາວເນາະ ບ້ານເກີດເມືອງນອນ ຢູ່ເມືອງລາວ. Yeah. ແລ້ວກະມີແຕ່ວ່າຄັນຜູ້ໃດໄດ້ມາຢ້ຽມມາຢາມເມືອງລາວເຮົາ ກໍມາແວ່ມາຫຍັງໄດ້ເດີ. ບັນຍາກາດດີ ບັນຍາກາດດີ. ເທື່ອຮ້ອນກໍບໍ່ຮ້ອນຫຼາຍ. ມັນບໍ່ມີສະໂນຄືຢູ່ສະຫະລັດເດ້. ອັນນີ້ເຮືອນເພິ່ນກໍໂອເຄເນາະ ຫຼູຫຼາດີເນາະ. ແມ່ນ ມີຕົ້ນກ້ວຍຕົ້ນອ້ອຍ ຊຸມແຊວກັນໜ້ອຍໜຶ່ງ ເປັນພາບບັນຍາກາດທີ່ແບບຕ້ອນຮັບ ອັນນ່າ ລຸງເພິ່ນມາແຕ່ USA ແດ່ ຢູ່ຄາລິຟໍເນຍ ແລ້ວກໍມີສ່ຽວ ສອງຜົວເມຍເພິ່ນ ພໍ່ສ່ຽວມາຢາມ. ກໍເລີຍເທກແຄເພິ່ນ ໂອເຄ ເອັນຈອຍກັນໜ້ອຍໜຶ່ງ. ໂອເຄ ໂອເຄ ໄດ້ໄປໄດ້ມາກະມາແວະເມືອງຫາດຊາຍຟອງເດີ ຍິນດີຕ້ອນຮັບທຸກທ່ານ. ບາງຄົນນັ້ນນະ ຊິຈັ່ງໃດກໍຢ່າ ຄົນຊິມັກກັນຈັ່ງໃດກໍມັກ. ຮຽບຮ້ອຍແລ້ວເນາະ ບັດນີ້ເນາະ. ໂອ້ ຊ້ອມໄດ້ຊ້ອມ ຮູ້ຈັກຮຽນຊ້ອມໄດ້. ອັນນີ້ເພິ່ນມາຈາກຟີລາເດລເຟຍເນາະ ແມ່ນແລ້ວ ຈາກສະຫະລັດອາເມລິກາ. ວັນທີ 6 ເພິ່ນກໍກັບເມືອແລ້ວ ຄົບ 2 ເດືອນແລ້ວເດ້. ມີຫຍັງຖາມຫາແລ້ວ. ມີຄຳຖາມວ່າ ເປັນແນວໃດທີ່ວ່າມາຢ້ຽມຢາມລາວ ມ່ວນຢູ່ບໍ່? ມ່ວນ. ມ່ວນ ມ່ວນເນາະ ໄປທ່ຽວ ກັບມາໃໝ່. ອໍ ໂອເຄ ເທື່ອໜ້າກັບມາໃໝ່ເນາະ. ແມ່ນ ທ້າຍປີ 2026 ກັບມາໃໝ່. ໂອເຄ ຂອບໃຈນຳສອງທ່ານເນາະ. ອັນນີ້ເຮົາຢູ່ເມືອງລາວເດີ. ອັນນີ້ຢູ່ລາວເນາະ ອັນນີ້ ແມ່ນ ສາມຄົນນີ້ຢູ່ເມືອງລາວ ຜູ້ນີ້ມາຈາກອາເມລິກາຄືກັນ. ໂອເຄ ຂອບໃຈຫຼາຍເດີ.